ຄົວຂອງທາງນ້ອງປັອບນີ້ ເປັນຈັ່ງໃດອ້າຍ? ຄອບຄົວລາວນະ ຖາມຕາມເຈົ້າຜູ້ຢູ່ໃກ້ຄຽງຫັ້ນແຫຼະ ການກິນການຢູ່ ການໄປມາຫາສູ່ນະ ແບບເປັນຈັ່ງໃດຫັ້ນນະ. ເຈົ້າລອງເລົ່າໃຫ້ຟັງແດ່ ນິໄສລາວແບບເຮັດວຽກເຮັດງານເກັ່ງບໍ່ ຫຼືວ່າຂີ້ຄ້ານບໍ່ ຫຼືວ່າເປັນແບບໃດຫັ້ນນະ? ບໍ່ ລາວບໍ່ໄດ້ຂີ້ຄ້ານ ລາວມີແຕ່ເຮັດວຽກ ຊ່ວຍພໍ່ແມ່ ຊ່ວຍພໍ່ແມ່ລາວ. ປ້ອນເຂົ້າແລ້ວບໍ່ນີ້ນະ? ຍັງ. ຮະ? ຍັງ ມັນຍັງບໍ່ຕື່ນ. ບໍ່ແມ່ນ ແຕ່ວ່າປ້ອນເຂົ້າ ກິນເຂົ້າແລ້ວບໍ່ນະ? ຍັງ ເຂົາບໍ່ໄດ້ຕື່ນເດ້ ເຂົາຕື່ນແລ້ວ. ພີ່ນ້ອງເນາະ ເປີດພາບມາບາດນີ້ກະມາຢູ່ຂ້າງບ້ານຂອງທາງນ້ອງປັອບເນາະ ພ້ອມກັບທາງນ້າບ່າວ. ໂດຍ ເນາະອ້າຍເນາະ. ໂດຍ. ເປັນນ້າບ່າວຂອງທາງນ້ອງປັອບ ພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນນີ້ເອົານ້ອງຂອງທາງແມ່ລາວເນາະ ແມ່ນບໍ່? ແມ່ນແຫຼະ. ຫັ້ນແຫຼະພີ່ນ້ອງເອີຍເນາະ ກະທາງນ້ອງປັອບນີ້ຍັງບໍ່ວ່າງພີ່ນ້ອງເອີຍ ທາງນ້ອງເພິ່ນໄປລວມນະມັດສະການເນາະ ຄັນຊິເວົ້າກະ ມື້ນີ້ເປັນວັນອາທິດແດ່ພີ່ນ້ອງເອີຍເນາະ ເຂົາເຈົ້າຖືພະເຢຊູເນາະ. ໂດຍ ໂດຍ. ເອົາ ຫັ້ນແຫຼະພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ ກັບທາງພໍ່ນ້ອງເປວພີ່ນ້ອງເນາະ ກະມາຖາມອີກມຸມມອງໜຶ່ງເນາະ ສຳລັບທາງຄອບຄົວຂອງທາງນ້ອງປັອບ ແຕ່ວ່າເຮົາຊິຖາມທາງນ້າບ່າວລາວພີ່ນ້ອງເອີຍ ບ້ານໃກ້ເຮືອນຄຽງ ທີ່ໄປມາຫາສູ່ກິນນຳກັນເນາະ ແລ້ວກະຖາມວ່າເປັນຈັ່ງໃດນະພີ່ນ້ອງ ທາງນ້ອງປັອບນິໄສລາວເປັນຄົນແບບໃດ ແລ້ວກະທາງຄອບຄົວເຂົາເຈົ້າເນາະພີ່ນ້ອງເນາະ ເອົາ ເຮົາກະລອງຖາມຫຼາຍມຸມຫຼາຍທິດທາງເບິ່ງເນາະພີ່ນ້ອງເນາະ ເອົາ ສະບາຍດີອ້າຍເດີ. ໂດຍ ໂດຍ. ໂດຍ ໂດຍ ໂອ້ຍເນາະ ພົບເຈີກັນຄັ້ງແລກພີ່ນ້ອງເນາະ. ໂດຍ ໂດຍ. ອັນນ່າ ເຮືອນເຈົ້ານັ້ນຫຼັງນັ້ນບໍ່ອ້າຍ? ໂດຍ. ໂອ້ ພໍແລ້ວເນາະ ເຮືອນເຈົ້າກໍເນາະ ຜາຫຼຸດເບິດແລ້ວນີ້. ໂດຍ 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 ເຈົ້ານັ້ນເປັນນ້າບ່າວຂອງທາງນ້ອງປັອບຊັ້ນບໍ່? ໂດຍ. ຢູ່ບ້ານນີ້ເລີຍບໍ່ອ້າຍເຈົ້າ? ໂດຍ ໂດຍ. ຊື່ແນວໃດເຈົ້າອ້າຍ? ຫຳ ຫຳ. ຮະ? ຫຳ. ໂອ້ຍ ຊ່າງວ່າແທ້. ເອົາ ຖືອັນອ້າຍຫຳເນາະ. ໂດຍ ໂດຍ. ຄັນຊິເວົ້າກັບພີ່ນ້ອງເອີຍ ອັນນ່າ ທາງເມຍເຈົ້ານັ້ນເປັນນ້ອງຂອງທາງແມ່ນ້ອງປັອບເນາະ? ວ່າເອື້ອຍເຮົາ. ຮະ? ເອື້ອຍເຮົານີ້ ແມ່ມັນ. ດຽວໆ ເອົາແປັບໜຶ່ງ ວ່າຢູ່ຄຸ້ນໆແດ່ນີ້ເນາະ. ໂດຍ ໂດຍ. ອັນນ່າ ເຈົ້ານີ້ເປັນນ້ອງບໍ່? ໂດຍ. ນ້ອງຂອງທາງແມ່ນ້ອງປັອບບໍ່? ໂດຍ. ເປັນນ້ອງຊາຍເນາະ? ໂດຍ. ໂອ້ ເປັນນ້າບ່າວພີ່ນ້ອງເອີຍ ນ້າບ່າວຂອງທາງນ້ອງປັອບ. ຕອນທີແລກບໍ່ຊຽງຄິດວ່າທາງອັນເມຍເຈົ້າບໍ່ແມ່ນເນາະ. ແມ່ນ. ເປັນນ້ອງ ແຕ່ເຈົ້ານີ້ເປັນນ້ອງ. ໂດຍ. ແມ່ລາວເນາະ? ໂດຍ. ແມ່ນ້ອງປັອບ. ໂດຍ ໂດຍ ເອົ້າ ດຽວມາຫານັ່ງມາຄຸຍກັນໄປພຸ້ນກໍໄດ້ອ້າຍ ໄປໂຮມພຸ້ນກ່ອນກໍໄດ້. ມາເລີຍ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເອົານັ່ງນີ້ໂຮມນີ້ກ່ອນກໍໄດ້. ບໍ່ ຜູ້ໃດ ຜູ້ເປັນຕຽງຜູ້. ເອົາລະ ເຈົ້ານັ່ງໄປໂລດ ນັ່ງຂອນໄມ້ຮະ. ໂອເຄ ເອົາ ພີ່ນ້ອງ ດຽວແປັບໜຶ່ງເດີ. ພີ່ນ້ອງ ມານັ່ງຢູ່ຂ້າງຫ້ອງຄົວເນາະ. ໂດຍ ໂດຍ. ເປັນຫ້ອງຄົວ ທາງອ້າຍເພິ່ນກໍຖືວ່າເປັນຄົນເວົ້າແບບພາສາລາວນີ້ກໍໄດ້ເກັ່ງພີ່ນ້ອງເອີຍເນາະ ແຕ່ວ່າຊື່ນັ້ນຕິເນາະ. ໂດຍ. ເອົາ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ຕອນນີ້ກໍເວລາຊິ 11 ໂມງເຄິ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມາພົບມາເຈີກັນກະທາງນ້ອງປັອບຍັງໄປຮ່ວມຢູ່ ຍັງບໍ່ທັນໄດ້ມາ ກໍເລີຍຖືໂອກາດນີ້ມາຖາມຂ່າວໆ. ອັນນີ້ທາງນ້ອງຂອງທາງແມ່ລາວພີ່ນ້ອງເອີຍ. ອັນຊຸມເຈົ້າກໍຢູ່ໃກ້ກັນນີ້ ຄອບຄົວນີ້ເນາະ? ໂດຍ. ດຽວເຮົາຖາມຄອບຄົວເຈົ້າກ່ອນກໍໄດ້ຊະເນາະ ດຽວຈັ່ງມາຖາມທາງຄອບຄົວຂອງທາງນ້ອງປັອບເດີ. ໂດຍ. ອ້າຍນີ້ຢູ່ນຳກັນຈັກຄົນ ຈັກຄອບຄົວອ້າຍ? ມີແຕ່ສອງອ້າຍນ້ອງ. ບໍ່ແມ່ນ ອັນລູກເຈົ້ານະ ຄອບຄົວເຈົ້າເອງເດີນະ. ຄອບຄົວເຮົາມີແຕ່ສີ່ ສີ່ຄົນບໍ່? ສີ່. ເມຍບໍ່? ຫ້າຄົນ. ເມຍເນາະ? ໂດຍ. ອັນລູກຈັກຄົນ? ສາມ. ລູກສາມຄົນ. ໂດຍ. ລູກໃຫຍ່ເບິດແລ້ວບໍ່? ອັນນີ້ແຫຼະລູກເຮົາ. ໃຫຍ່ສຸດນີ້ຈັກປີ? ຜູ້ນີ້ບໍ່? ຜູ້ນີ້ນ້ອງ ຜູ້ອ້າຍຢູ່ເຮືອນນີ້. ໄດ້ລູກຊາຍຊັ້ນບໍ່ ລູກກົກນະ? ໂດຍ. ປະມານຮອດແລ້ວບໍ່ 10 ປີ? ເອົາເມຍ ລູກເຈົ້ານະ? ລູກເຮົານັ້ນນະ 10 ປີແລ້ວ. 10 ປີເນາະ. ໂດຍ 10 ປີ. ເອົາໄດ້ລູກສາມຄົນເນາະ. ໂດຍ. ຜູ້ຊາຍສອງບໍ່? ໂດຍ. ຍິງໜຶ່ງເນາະ. ໂດຍ ໂດຍ. ຊາຍສອງຍິງໜຶ່ງ ພີ່ນ້ອງເອີຍ ຄອບຄົວລາວ. ເມຍກໍຢູ່ບ້ານນີ້ເດ້ບໍ່ເຈົ້າກະ? ໂດຍ. ອໍ ເປັນຄົນບ້ານດຽວກັນເລີຍເນາະ. ໂດຍ. ແລ້ວມາຕໍ່ກັນບັດນີ້ ເປັນພີ່ນ້ອງກັນກັບທາງແມ່ນ້ອງປັອບນີ້ ນຳກັນຈັກຄົນ? ມີແຕ່ສອງເອື້ອຍນ້ອງ. ເອົາ ສອງເອື້ອຍນ້ອງ. ໂດຍ ເຮົານີ້ເປັນນ້ອງ ມັນເປັນເອື້ອຍ. ອັນທີ່ວ່າທາງນ້າບ່າວທີ່ວ່າກ່ຽວກັບອັນນ່າ ທາງນ້ອງປັອບໄປນອນຢູ່ເຮືອນນັ້ນ ບໍ່ແມ່ນບໍ່ຊະ ຜູ້ນັ້ນກະ? ບໍ່ແມ່ນ ນັ້ນກະມີແຕ່ພີ່ນ້ອງທາງພໍ່ ທາງພໍ່ລາວ. ໄປຫຼິ້ນຂອງພວກກ່ອນລູກ ໄປຫຼິ້ນຂອງກ່ອນ. ພີ່ນ້ອງທາງພໍ່ລາວ. ເອົາ ທາງນັ້ນນະເປັນພີ່ນ້ອງທາງພໍ່. ໂດຍ. ອັນນີ້ນະທາງແມ່ບໍ່? ໂດຍ ໂດຍ. ທາງແມ່ນະມີຢູ່ສອງຄົນເນາະ. ໂດຍ. ອໍ ພໍຈັ່ງວ່າຄ້າຍກັນເນາະ ເຈົ້າກັບແມ່ລາວເນາະ. ໂດຍ ໂດຍ. ປັອບເນາະ. ໂດຍ. ທາງອ້າຍນີ້ເອົາເມຍແຕ່ຈັກປີແລ້ວ? ປີ 2012. ເອົາເມຍປີ 2012. ໂດຍ. ດຽວນີ້ 2026 ເນາະ. ໂດຍ ໂດຍ. ໂອ້ ມັນກໍ 10 ປາຍປີແລ້ວເນາະ. 14 ປີແລ້ວ. 14 ປີແລ້ວ. ໂດຍ. ເນາະ ເຮັດວຽກເຮັດງານຫຍັງຊະອ້າຍ ຊຸມື້ນີ້ນະ? ບໍ່ມີວຽກຫຍັງ ມີແຕ່ເຮັດສວນ. ມີແຕ່ເຮັດສວນ. ໂດຍ. ສວນມັນສວນຫຍັງແບບນີ້ບໍ່? ໂດຍ. ບໍ່ໄດ້ໄປຮັບຈ້າງຮັບບາຍທົ່ວໄປບໍ່? ຮັບຈ້າງກໍຮັບ ມື້ວານນີ້ກໍໄປຮັບຈ້າງ. ມື້ວານນີ້ກໍໄປ. ໂອ້ ກ່ຽວກັບຫຍັງນະ? ມີແຕ່ໄປຮັບຈ້າງຫວຽດ. ຮັບຈ້າງຫວຽດ. ໂດຍ. ຫວຽດສັ່ງຫຍັງກໍເຮັດເທົ່ານັ້ນ. ເປັນວັນບໍ່? ໂດຍ. ເອົາ ດີແລ້ວເນາະ ຄັນບໍ່ເຮັດກໍບໍ່ໄດ້ກິນເນາະອ້າຍເນາະ. ໂດຍ ໂດຍ. ມື້ນີ້ຢຸດ ມື້ນີ້ເນາະ. ໂດຍ ວັນອາທິດ. ວັນອາທິດນີ້ເຂົາເຈົ້າຊິຢຸດພີ່ນ້ອງ ຢຸດເຮັດວຽກເຮັດງານເນາະ. ໂດຍ. ຢຸດກ່ອນ ເພາະວ່າຢູ່ລວມເນາະ. ໂດຍ. ເອົາ ບາດນີ້ເຮົາມາຖາມກ່ອນ ທາງຄອບຄົວຂອງທາງນ້ອງປັອບນີ້ ເປັນຈັ່ງໃດອ້າຍ? ຄອບຄົວລາວນະ ຖາມຕາມເຈົ້າຜູ້ຢູ່ໃກ້ຄຽງຫັ້ນແຫຼະ ການກິນການຢູ່ການໄປມາຫາສູ່ນະ ແບບເປັນຈັ່ງໃດຫັ້ນນະ? ເຮືອນລາວນີ້ກໍເຮັດ ມີແຕ່ສວນເຮັດ ໄປເຮັດວຽກຮັບຈ້າງນີ້ແຫຼະ. ບໍ່ມີຫຍັງ ທຸກຍາກລຳບາກເດ້. ພໍ່ລາວກໍເສຍຕັ້ງແຕ່ນ້ອຍ. ແຕ່ວ່າເປັນຄອບຄົວນີ້ຂະຫຍັນຢູ່ບໍ່? ຂະຫຍັນ ຂະຫຍັນຢູ່. ຫາຢູ່ຫາກິນຮັບຈ້າງ. ໂດຍ. ເນາະ. ແລ້ວບາດນີ້ທາງນ້ອງປັອບນີ້ ຜູ້ເປັນເອື້ອຍກົກເນາະ. ໂດຍ ໂດຍ. ເອື້ອຍກົກນີ້ເປັນຈັ່ງໃດນິໄສລາວອ້າຍ? ລາວເຮັດແບບ ເຈົ້າລອງເລົ່າໃຫ້ຟັງແດ່ ນິໄສລາວແບບເຮັດວຽກເຮັດງານເກັ່ງບໍ່ ຫຼືວ່າຂີ້ຄ້ານບໍ່ ຫຼືວ່າເປັນແບບໃດຫັ້ນນະ? ບໍ່ ລາວບໍ່ໄດ້ຂີ້ຄ້ານ ລາວມີແຕ່ເຮັດວຽກ ຊ່ວຍພໍ່ແມ່ ຊ່ວຍພໍ່ແມ່ລາວ. ຄັນລາວບໍ່ໄດ້ຊ່ວຍກໍມີແຕ່ຜູ້ດຽວແມ່ແຫຼະ ນີ້ກໍລາວໃຫຍ່ແລ້ວກໍຊ່ວຍລ້ຽງນ້ອງ. ຕາມທີ່ເຈົ້າເບິ່ງນີ້ຄືແບບລັກສະນະນີ້ຄືຫົວໜ້າຄອບຄົວເລີຍຊັ້ນບໍ່ອ້າຍ? ໂດຍ. ໂອ້ ລາວກໍໄປເຮັດວຽກເຮັດງານຢູ່ບ້ານດົງນີ້ແນ່ເນາະ. ໂດຍ. ຈ້າງໄປເນາະ. ເຂົ້ານ້ຳເດ້ຊະອ້າຍ ເປັນຈັ່ງໃດ ການກິນການຢູ່ທາງຄອບຄົວເຂົາເຈົ້າ? ອ້າວ ຂາດເຂີນຢູ່ບໍ່ ຫຼືວ່າພໍດີ? ນ້ຳກໍຂາດ ເຂົ້າກໍຂາດ. ເປັນຈັ່ງໃດຄືວ່າຂາດ ເຂົ້ານ້ຳກໍຂາດ ກິນກໍຂາດ? ຍ້ອນທຸກຍາກຫັ້ນແຫຼະ. ເພາະວ່າລາວກໍເສຍເດັກນ້ອຍ ກໍລາວກໍຂະຫຍັນຕາມແມ່ບອກແຫຼະ. ຄັນວ່າບໍ່ໄປຮັບຈ້າງນີ້ ໃຜກໍຊິລ້ຽງນ້ອງໄດ້? ແມ່ກໍບໍ່ໄຫວຜູ້ດຽວແຫຼະ. ຄັນຊິເວົ້າກໍໄຄກວ່າອັນນັ້ນຢູ່ເນາະ ສ່ວນຫຼາຍເຮົາເຫັນນີ້ມີແຕ່ນັ່ງຢູ່ດິນຢູ່ເຮືອນຢູ່ຊານເນາະ. ເນາະ. ອນລາວທີ່ວ່າມຸງສັງກະສີຜາແອ້ມນີ້ນະ ຈັກປີແລ້ວຊະອ້າຍ ລາວປຸກຫຼັງນີ້ນະ? ໂອ້ຍ ປະມານ 2 ປີນັ້ນແຫຼະ. ຫຶ? 2 ປີນັ້ນແຫຼະ ຫຼັງນີ້ເດ້. ເອົາ ແຕ່ກ່ອນນີ້ປຸກຢູ່ໃສຊະ ຢູ່ໃສ? ແຕ່ກ່ອນນີ້ກໍລາວກໍປຸກຢູ່ນີ້ແຫຼະ. ເອີ ແຕ່ວ່າມັນເປັນຫຼັງເກົ່າຊັ້ນບໍ່? ຫຼັງເກົ່າ. ອໍ ຫຼັງມັນເກົ່າຜຸພັງແຫຼະ ຫຼັງໂຕທີ່ວ່າສັງກະສີໂຕນີ້ນັ້ນແອ້ມນີ້ ປຸກໃໝ່ອັນນີ້ເນາະ. ປຸກໃໝ່ ປຸກໃໝ່ ແຕ່ລາວກໍບໍ່ມີເງິນນະປຸກ. ເຫັນເດ້ ລາວແອ້ມກໍມີແຕ່ເອົາໄມ້ບົງໄມ້ຫຍັງກໍລາວແອ້ມ ບໍ່ມີຫຍັງ. ອັນວ່າສັງກະສີແອ້ມນີ້ ສັງກະສີເກົ່ານີ້ຂອງໃຜຊະນີ້ ລາວແອ້ມ? ຂອງເຮືອນຫຼັງເກົ່າຂອງເຂົາແຫຼະ. ເຂົາມ້າງ. ຄັນຊິເວົ້າກໍເປັນເຮືອນຫຼັງເກົ່າມ້າງແລ້ວ ເອົາສັງກະສີເກົ່າມາແອ້ມເນາະ. ໂດຍ. ເອີ ໂອ້ ມັນບໍ່ຮ້ອນພະໂລບໍ່ນີ້ເນາະ? ເອົາ ຮ້ອນແຫຼະ ແມ່ນແຕ່ວ່າທຸກຍາກ ເຮັດຈັ່ງໃດ? ເອີຍເນາະ ເຮັດໃດຊະເນາະ ພີ່ນ້ອງ ເປັນເຮືອນຫົກເສົາເນາະ. ໂດຍ. ປຸກມາແລ້ວ 2 ປີ ພີ່ນ້ອງ ຫຼັງ ຢູ່ ເຈົ້າກໍຢູ່ໃກ້ກັນເນາະ. ໂດຍ ໂດຍ. ເອົາ ໄດ້ຊະພີ່ນ້ອງເນາະ ຖາມທາງຜູ້ບ້ານໃກ້ເຮືອນຄຽງຫັ້ນແຫຼະ ມຸມມອງ ແລະ ອີກມຸມມອງທາງ ລາວເປັນຄົນທີ່ແບບຊ່ວຍເຫຼືອຄອບຄົວ ຂະຫຍັນດີເນາະ. ໂດຍ. ນ້ອງປັອບເນາະ. ໂດຍ ໂດຍ. ລາວບໍ່ໄດ້ຂີ້ຄ້ານບໍ່? ໂດຍ ບໍ່. ຮະ ບໍ່ໄດ້ເປັນຄົນນອນເວັນນອນຫຍັງບໍ່? ບໍ່. ຊ່ວຍເຫຼືອທາງພໍ່ແມ່ ອັນທາງພໍ່ແມ່ຄອບຄົວດີເນາະ. ໂດຍ. ເວລາມີອາຫານການກິນຫາສູ່ຈັ່ງຊີ້ນີ້ ລາວກໍເຄີຍແບ່ງຫຍັງກັນໃຫ້ກັນຢູ່ບໍ່ກັບຊຸມເຈົ້າ? ແບ່ງ ເຄີຍແບ່ງ. ແບບແນວກິນແຊບໆ ຫຼືວ່າແນວຫຍັງຈັ່ງຊີ້ກໍເຄີຍແບ່ງຢູ່ເນາະ. ໂດຍ. ເອີ ດີແລ້ວຊະເນາະ. ໂດຍ. ເບິ່ງເພິ່ງພາກັນ ປະບໍ່ຖິ້ມກັນເນາະ ມີຫຍັງກໍກິນນຳກັນ. ໂດຍ. ແລະ ແຊບພີ່ນ້ອງ ມື້ນີ້ສະພາບອາກາດນີ້ແດດໄດ໋ມື້ນີ້ເນາະ. ໂດຍ. ເມື່ອວານນີ້ຍັງວ່າສີຄຶ້ມໆ ຄືຟ້າຝົນຈະຕົກ ມື້ນີ້ແດດແຕ່ເຊົ້າເລີຍມື້ນີ້ພີ່ນ້ອງເອີຍ. ເອົາ ພວງໄປທາງນັ້ນບາດນີ້ເນາະ ທາງທີ່ວ່າລາວໄປນອນຢູ່ເຮືອນທາງນ້າບ່າວນັ້ນ ເປັນທາງພໍ່ເນາະ. ໂດຍ. ຄັນຊິເວົ້າກໍເປັນນ້ອງຊາຍທາງພໍ່ເນາະ. ໂດຍ ໂດຍ ໂດຍ. ພໍ່ລາວກໍເປັນຄົນບ້ານດຽວກັນບໍ່? ໂດຍ. ເປັນຄົນບ້ານດຽວກັນຢູ່ນີ້ ເອົາກັນຢູ່ນີ້ເນາະ ກັບແມ່ລາວກໍເນາະ. ໂດຍ ໂດຍ. ແຕ່ກີ້ເຮືອນລາວຢູ່ນີ້ເດ້ ເຂົາປູກເດ້. ຢູ່ໃສນະ? ນີ້ເຮືອນຄົວ ເຮືອນຄົວນີ້ເດ້ ເຮືອນລາວ. ເຮືອນໃຜ? ເຮືອນຄົວໂຕນີ້ເດ້. ບໍ່ ອັນເຮືອນໃຜປຸກນະ? ອັນເນາະ ນ້ອງພໍ່ລາວແຫຼະ. ອໍ ເຮືອນນັ້ນນ້າບ່າວບໍ່? ໂດຍ. ລາວປຸກຢູ່ນີ້ບໍ່ ລາວຍ້າຍຂຶ້ນພຸ້ນເນາະ. ໂດຍ ໂດຍ. ອໍ ແຕ່ວ່າພໍ່ລາວເສຍ ກໍລາວກໍຊິມ້າງເຮືອນ ກໍປຸກຢູ່ ຊິເມືອຢູ່ເຮືອນກັບເຮົາອີກ. ແມ່ລາວເປັນແມ່ໝ້າຍເດ້ ເຮົາເປັນນ້ອງ ເຮົາກໍ ແມ່ລາວກໍຢູ່ທາງເຮົາອີກ. ແມ່ນໆ. ເອີ ສະແດງວ່າອັນກະຕູບມື້ນັ້ນນະ ເປັນເຮືອນອັນນັ້ນເນາະ. ໂດຍ. ເປັນເຮືອນນອນ ເຮືອນນອນລາວແຕ່ກີ້. ອັນວ່າຢູ່ ອັນລົດຈັກຢູ່ໃຕ້ຕາລ່າງກໍເປັນສົມບັດຂອງທາງພໍ່ລາວອັນນັ້ນກໍເນາະ. ໂດຍ. ເກັບໄວ້ເນາະ. ໂດຍ ໂດຍ. ບໍ່ຂາຍເນາະ. ໂດຍ. ເອີ ເພິ່ນວ່າສ້ອມນີ້ກໍປະມານ ໂອ້ ໜັກເຕີບຢູ່ເດ້ພີ່ນ້ອງເອີຍ ປະມານ 7-8 ພັນພຸ້ນບໍ່ຈັກ ຂອງມັນເກົ່າແຮງເລີຍເນາະ. ໂດຍ ໂດຍ. ເພິ່ນວ່າສ້ອມ ພໍນ້ອງເພິ່ນໄດ້ມີລົດຈັກຂີ່ພີ່ນ້ອງ ວ່າຫາມືສອງກໍຄືເວົ້າຫັ້ນແຫຼະ ປະມານ 10 ປາຍລ້ານ ຄືເຮົາຮູ້ນຳກັນຫັ້ນແຫຼະ. ທາງອ້າຍເດ້ສາ ມີລົດຈັກຂີ່ບໍ່ໃນຄອບຄົວ? ຈັກຂີ່ມີບໍ່? ເຮົາກໍ ແມ່ນບໍ່ຄັນນັ້ນນະ? ແມ່ນຢູ່. ເອີ ກໍພໍໄດ້ຂີ່ເນາະ. ໂດຍ. ໃກ້ຊິເພນະ. ຮະ? ໃກ້ຊິເພແລ້ວ. ໃກ້ຊິເພແລ້ວ. ໂດຍ. ບໍ່ມີເງິນແປງໄດ້. ໂດຍ ໂດຍ ໄປສະ ດຽວເຮົາຍ່າງໄປເບິ່ງເຮືອນເຈົ້າລອບໆກ່ອນເນາະ. ໂດຍ ໂດຍ. ເບິ່ງນຳກັນພີ່ນ້ອງເອີຍ ທາງນ້າບ່າວລາວ. ໄມ້ໃຜຊະອ້າຍນະ ໄມ້ແປ້ນໃຜນະ? ໄມ້ແປ້ນນີ້ ໄມ້ແປ້ນເກົ່າແລ້ວ. ໄມ້ເຈົ້າບໍ່? ໂດຍ. ບໍ່ເນາະ ອັນນີ້ກໍຫຼຸດບໍ່ໄດ້ເຮືອນເລີຍກໍເນາະ. ນີ້ ໃຊ້ ບໍ່ໄດ້ໃສ່ຂ້າວໃສ່ຫຍັງບໍ່ຊັ້ນນີ້? ບໍ່ໄດ້ໃສ່ຂ້າວຕົງຫຍັງບໍ່? ບໍ່ໄດ້ໃສ່ ເຫັນ. ລະວັງແຕ່ວ່າຢ້ານລູກຕົກຫັ້ນແຫຼະເນາະ. ໂດຍ ໂດຍ. ຄືວ່າອັນມີລູກນ້ອຍຊັ້ນບໍ່ເຈົ້າກະ? ມີແຫຼະ. ຈັກປີຈັກເດືອນອັນນະ? ອັນນີ້ກໍປະມານ 2 ອາທິດແຫຼະ. ລູກນ້ອຍໃດ? ໂດຍ. ເອົ້າ ຫາກະຄອດນີ້ບໍ່? ໂດຍ. ອໍ 2 ອາທິດ ໂອ້ຍ ຈະວ່າປະມານສ່ຳກັນກັບທາງນ້ອງຮັງນີ້ໄປຈັກນີ້ ຢູ່ບ້ານສະແລວນີ້ເນາະ. ໂດຍ. 2 ອາທິດເນາະ. ໂດຍ ໂດຍ. ອອກແລ້ວບໍ່ ໝໍ້ອັນໄຟໝໍ້ກຳ ຕົ້ມນ້ຳຕົ້ມຫຍັງອອກແລ້ວບໍ່? ຍັງ ຍັງ. ຍັງຢູ່ໝໍ້ໄຟຢູ່ບໍ່ດຽວນີ້ນະ? ໂດຍ. ນີ້ແຫຼະເຮືອນລາວ ແຕ່ວ່າຕິດກັນນີ້ ເຮືອນລຸງປັອບ. ໂອ້ຍ ອັນມັນບາດໄດ້ສັງກະສີກໍເນາະ. ໂດຍ. ໂອ້ ນີ້ພີ່ນ້ອງ ໃສ່ຜ້າກະຈາດແອ້ມນີ້ກໍຊິໄຄກວ່າເກົ່າຢູ່ດອກເນາະ. ບໍ່ໄດ້ມັນເຢັນ ປະມານ 10 ປາຍ ຫຼືວ່ານັ້ນນີ້ແຫຼະພີ່ນ້ອງ ບໍ່ຫຼາຍປານໃດດອກ. ໄມ້ແປ້ນເຈົ້າອັນນີ້ເນາະ. ໂດຍ ມັນຫຼາຍປີແລ້ວ ຈັກ ບໍ່ແມ່ນປວກກິນເບິດແລ້ວບໍ່ອ້າຍ? ປວກກິນແລ້ວ ບໍ່ມີເງິນໃຊ້. ໃຊ້ລອງຮື້ເບິ່ງຢູ່ຫະ. ນີ້. ໃສລູກເຈົ້າຄົນນ້ອຍຢູ່ໃສ? ຢູ່ເທິງເຮືອນພຸ້ນບໍ່? ຢູ່ເຮືອນນັ້ນແຫຼະ. ໄປ ພາໄປເບິ່ງນະ. ໂອ້ ເລື່ອງຢູ່ນີ້ເນາະ ບໍ່ມີຫຍັງກັ້ນເລີຍບໍ່ນີ້? ໂດຍ ໂດຍ. ໂອ້ ປຸເລີຍເດ້ນີ້ເນາະ. ໂດຍ. ເອົາ ນີ້ແຫຼະພີ່ນ້ອງ ລົດລາວ ລົດນ້ອງປັອບເນາະ. ໂດຍ ໂດຍ. ປີ້ນທ້ອງປາງາງຢູ່ ນ້ຳມັນດິນຕົກໂຄ້ງແຫຼະ. ໃຊ້ອ້າຍເຮົາເບິ່ງເດີ ໂທດເດີອ້າຍເດີ. ໂດຍ ໂດຍ ເປັນຫຍັງ? ອໍ ມັນກໍຕໍ່ຫຼາຍບັກຫຼາຍຄ້ອນແທ້ນີ້ເຮືອນເນາະ. ໂດຍ. ນີ້ຊານອັນນັ້ນເປັນຫ້ອງຄົວນະເນາະ. ໂດຍ. ອໍ ຫ້ອງຄົວໜຶ້ງເຂົ້າ. ບໍ່ຫັກບໍ່ອ້າຍນີ້? ຈັກປີແລ້ວເຮືອນເຈົ້າປຸກນີ້? 2 ປີ 3 ປີຕົວນີ້ແຫຼະ. 2-3 ປີນີ້ເນາະ. ໂດຍ. ໂອເຄຢູ່ລະວ່າເນາະ. ໂອ້ ນີ້ຫ້ອງຄົວພີ່ນ້ອງເອີຍ. ເອົ້າ ນີ້ໄດ້ລູກນ້ອຍ. ໃສ? ນີ້ ໄປ ເຂົ້າໄປເບິ່ງກ່ອນຊະເນາະ. ໂດຍ. ເນາະ ອັນນີ້ກໍພໍແລ້ວພີ່ນ້ອງເອີຍ. ໂອ້ ນະ ເປັນແບບຕອກຕະປູຢູ່ລະວ່າອ້າຍ? ຕອກຕະປູຢູ່ບໍ່? ໃຊ່ຜູ້ນີ້ບໍ່ເມຍນະ? ໂດຍ. ເອົານັ່ງລົງກ່ອນອ້າຍ. ໂອ້ຍ ສະບາຍດີເອື້ອຍ. ສ້າງມັນໄດ້ມວຍ. ແນວໃດເກາະ? ບ່າວ ສະບາຍດີ ເຂົາວ່າ. ນີ້ພີ່ນ້ອງເອີຍ ລູກລາວອັນນີ້ເນາະ. ໂດຍ ໂດຍ. ອາບນ້ຳແລ້ວບໍ່? ອາບແລ້ວບໍ່ນ້ຳເອື້ອຍ ອັນອ້າຍ ລູກເຈົ້າ? ອາບແລ້ວ. ອາບແລ້ວ. ຜູ້ຊາຍບໍ່ນີ້ກະ? ໂດຍ. ອັນນີ້ບໍ່ ເຈົ້າເວົ້າວ່າສາມຄົນກັບຜູ້ນີ້ບໍ່? ໂດຍ. ໂອ້ ນ້ອຍປະມານ 2 ອາທິດປາຍເນາະ. ໂດຍ ໂດຍ. ຜູ້ຊາຍ. ເຮືອນລາວກໍໂລ່ງດີພີ່ນ້ອງເນາະ. ແມ່ນຫຍັງກະສອບຫຍັງຊາຍອັນນັ້ນນະ? ເຂົ້າ. ເຂົ້າເປືອກບໍ່? ໂດຍ. ໂອ້ ສະແດງວ່າເຮັດໄຮ່ນີ້ກໍໄດ້ເຂົ້າຫຼາຍເຕີບຢູ່ເຈົ້ານີ້ກໍເນາະ. ອໍ ເຮັດສວນມັນ ແຕ່ວ່າໄດ້ແຕ່ຊ່ຳນີ້ແຫຼະ. ປີນີ້ກໍເຮັດຄືກັນຢູ່ບໍ່ເຂົ້າ? ປີນີ້ກໍເຮັດ. ປີນີ້ກໍມີແຕ່ຜູ້ດຽວເຮົາແຫຼະ ເມຍເຮົາກໍໄອ້ນີ້ແຫຼະ ລ້ຽງ ຂ້າເອົາລູກນ້ອຍເນາະ. ໂດຍ. ນີ້ແຫຼະເນາະ. ເປັນຈັ່ງໃດເນາະ ບໍ່ໄດ້ໄຫ້ບໍ່ໄດ້ຮ້ອງບໍ່ລູກເຈົ້າ ຕົກກາງຄ່ຳກາງຄືນ? ກາງຄືນກໍມັນໄຫ້ແຫຼະ ມີແຕ່ອຸ້ມແຫຼະ. ອັນວ່າປ້ອນເຂົ້າແລ້ວບໍ່ນີ້ນະ? ຍັງ. ຮະ? ຍັງ ມັນຍັງບໍ່ໄດ້ຕື່ນ. ບໍ່ແມ່ນ ແຕ່ວ່າປ້ອນເຂົ້າ ກິນເຂົ້າແລ້ວບໍ່ນະ? ຍັງ ເຂົາບໍ່ໄດ້ຕື່ນເດ້ ໄປຕື່ນແລ້ວກໍປ້ອນ. ອໍ ສະແດງວ່ານີ້ໄດ້ອອກມານີ້ກໍປ້ອນເຂົ້າເລີຍເນາະ. ຄືບໍ່ໃຫ້ກິນແຕ່ນົມກ່ອນເນາະ? ບໍ່ມີເງິນເດ້. ນົມແມ່ອອກຢູ່ບໍ່? ນົມແມ່ກໍອອກ ແຕ່ວ່າເຮົາອາຊີບເຮົາມີແຕ່ສອງສາມມື້ກໍກິນເຂົ້າ. ອັນນີ້ນະປ້ອນເຂົ້າແລ້ວເນາະ. ໂດຍ ກິນເຂົ້າແລ້ວ. ໂອ້ ກິນທັງເຂົ້າກິນທັງນົມພີ່ນ້ອງເອີຍ. ອັນນີ້ເພິ່ນລ້ຽງລູກນີ້ແຫຼະພີ່ນ້ອງເອີຍ ທົ່ວໄປເນາະ. ຄັນຊິເວົ້າກໍຢູ່ນີ້ເພິ່ນຄອດອອກມານີ້ກໍແມ່ນປ້ອນເຂົ້າເລີຍ. ໂດຍ. ເຂົ້າໜຽວເຮົານີ້ບໍ່ອ້າຍ? ຫຍັງ ບໍ່ແມ່ນ ເຂົ້າກັບເດ້ ເຂົ້າຫວຽດເດ້. ເຂົ້າຫວຽດ ເຂົ້າກ່ອງຫັ້ນບໍ່? ໂດຍ ໂດຍ ເຂົ້າກໍຍັງ ຈັກ ເນາະ. ໂລ່ງເນາະ. ໂດຍ. ເຢັນເດ້ນີ້ ເຮືອນແບບນີ້. ເອົາ ໂອເຄຊະພີ່ນ້ອງເນາະ ດຽວໄປ ມາລົງໄປເອົານີ້ເຂົາ ເອົາຂອງຝາກຂອງຕ້ອນກ່ອນ ຈັກນິດຈັກໜ້ອຍ. ອັນຂອງຄົນນ້ອຍນີ້ ມີຫຍັງແດ່ ເປັນຜ້າຫົ່ມຜ້າແພຫຍັງມີຢູ່ບໍ່? ບໍ່ມີ ມີແຕ່ຊ່ຳນີ້. ຜ້າອ້ອມເດ້ມີຢູ່ບໍ່? ບໍ່ມີ ມີແຕ່ຊ່ຳນີ້. ເສື້ອເດ້ມີຢູ່ບໍ່ ເສື້ອເດັກນ້ອຍ? ບໍ່ມີ. ບໍ່ມີເລີຍ? ໂດຍ. ບໍ່ໄດ້ມີຈັກໂຕເລີຍບໍ່ນະ? ໂດຍ ໂດຍ. ອໍ ມີແຕ່ໃຊ້ແພນີ້ບໍ່ຕຸ້ມເນາະ? ໂດຍ. ເສື້ອເດັກນ້ອຍບໍ່ມີເລີຍພີ່ນ້ອງ ເປັນຜູ້ຊາຍເນາະ? ໂດຍ. ເອົາ ຜ້າຫົ່ມຜ້າແພແລ້ວຊະພີ່ນ້ອງເນາະ. ໄປອ້າຍ ໄປ ລົງໄປພຸ້ນລະ ໄປລົດເຮົາກ່ອນ ໄປເອົາອັນ ເບິ່ງກ່ອນພີ່ນ້ອງ. ໂອ້ ນີ້ ນີ້ ວາງເດ້ນີ້ ເງືອບໆແທ້ນີ້ເນາະ. ມັນຊິຫັກເດ້ນີ້. ໄຟນີ້ຕໍ່ມາແຕ່ໃສຊະ? ພຸ້ນ. ແຕ່ເຮືອນໃຜເກາະ? ເຮືອນລະບ່າວເຮົາ. ບໍ່ໄດ້ແມ່ນຕໍ່ອັນເຮືອນເຂົ້າໂດຍຕົງເລີຍເນາະ? ໂດຍ. ໄປ ແດດແນ່ພີ່ນ້ອງເອີຍ. ເອົາ ມັນກໍບໍ່ໄດ້ມີຫຍັງເລີຍພີ່ນ້ອງ ບໍ່ໄດ້ຊື້ຫຍັງມາ ມີແຕ່ຂະໜົມນີ້ແຫຼະ. ຄັນວ່າອັນນັ້ນລອບໜ້າລອບໃນເນາະ ເບິ່ງເສື້ອຜ້ານະ ແພເດັກນ້ອຍເນາະ. ໂດຍ ໂດຍ. ບໍ່ມີເລີຍເນາະ. ໂດຍ. ເອົາ ມີແຕ່ຂະໜົມນີ້ລະອ້າຍເດີ. ໂດຍ. ເຮົາກໍຈັກບໍ່ໄດ້ຊື້ຫຍັງມາ. ໂດຍ ຂອບໃຈ ຂອບໃຈ. ໂດຍ ໂດຍ ເອົາລະເດີອ້າຍເດີ. ໂດຍ. ການກິນການຢູ່ກັນນີ້ແຫຼະພີ່ນ້ອງເອີຍເນາະ. ໄປ ອັນນີ້ກໍຫຼັງບັກໃຫຍ່ ເຮືອນຫຼັງນີ້ພີ່ນ້ອງເອີຍ. ເຮືອນໃຜກໍອ້າຍຫຼັງນີ້? ຮະ ເຮືອນລາວເອງນະບໍ່? ອໍ ໂທ້ ປານສາລາເນາະ. ຂອບໃຈຜູ້ໃຫຍ່ໃຈດີແມ່ຫົວໜ້າເພິ່ນ. ໄດ້ແຕ່ໄວໆນະບູ ໄດ້ຂອບໃຈບໍ່ໄດ້ ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ມາຮູ້ຈັກນຳກັນເນາະ ພູດຄຸຍຫຼາຍມຸມຫຼາຍທາງພີ່ນ້ອງເອີຍເນາະ. ອັນນີ້ເປັນທາງນ້ອງນ້າບ່າວລາວເນາະ. ກໍໜັກຢູ່ພີ່ນ້ອງເອີຍ. ເອົາ ແລ້ວຈັ່ງມີຫຍັງກໍຈັ່ງວ່າຈັ່ງຊ່ວຍເຫຼືອເບື້ອງຕົ້ນກັນໄປພີ່ນ້ອງເອີຍ. ໂອເຄ ອ້າຍ ຫັ້ນແຫຼະ ໄປໂລດ. ໜັກໆເລີຍ ກະເຂົ້າໄປເບິ່ງກີ້ນີ້ກະ ຂອງຫົ່ມຂອງຄົນນ້ອຍພີ່ນ້ອງເນາະ ເສື້ອຜ້າໜ້າແພເນາະ ຜ້າອົງຜ້າອ້ອມ ນີ້ແຫຼະພີ່ນ້ອງເອີຍເນາະ. ຄອບຄົວລາວກະຖືວ່າໜັກພໍໆກັນເນາະ. ອັນນີ້ກະ ໂອ້ ເອົາ ມີຫຍັງກໍຊ່ອຍເຫຼືອກັນໄປຫັ້ນແຫຼະພີ່ນ້ອງເນາະ. ເບິ່ງແຍງນຳກັນເນາະ ເພາະວ່າຍັງມີອີກຫຼາຍພີ່ນ້ອງເອີຍເນາະ. ໂອ້ຍ ໄປເນາະ ລາພີ່ລານ້ອງໄປກ່ອນກັບພາບບັນຍາກາດທ້າຍຄລິບ ໝາກຂະດຸນໝາກມີ້ພີ່ນ້ອງເນາະ ເຕັມກົກຢູ່ເນາະ. ບາຍບາຍເດີພີ່ນ້ອງເດີເນາະ ພໍ້ກັນໃນຄລິບໜ້າເນາະ ສະບາຍດີ.